ພິທີປະກາດການຈັດຕັ້ງໜ່ວຍພັກ ແລະ ຄະນະໜ່ວຍພັກຂຶ້ນກັບຄະນະພັກຮາກຖານພະແນກການເງິນແຂວງ ໄດ້ຈັດຂຶ້ນໃນວັນທີ 1 ເມສາ 2025 ຢູ່ຫ້ອງປະຊຸມຂອງຕົນ. ເປັນປະທານໂດຍສະຫາຍ ບຸນລ້ຽງ ດວງສະເພົາທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງບໍລິຄຳໄຊ ແລະ ກຽດເຂົ້າຮ່ວມໂດຍສະຫາຍ ອຸທິດ ແກ້ວລາ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກພາຍໃນຮາກຖານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການຕົກລົງເຫັນດີຍຸບເລີກໜ່ວຍພັກຂະແໜງຈັດຕັ້ງບໍລິຫານບັນຊີ ແລະ ກວດກາ ເພື່ອສ້າງຕັ້ງເປັນສອງໜ່ວຍພັກຄື ໜ່ວຍພັກຂະແໜງຈັດຕັ້ງບໍລິຫານ ແລະ ກວດກາ ແລະ ໜ່ວຍພັກຂະແໜງຄຸ້ມຄອງການບັນຊີ, ຍຸບເລີກໜ່ວຍພັກຂະແໜງງົບປະມານ ແລະ ຊັບສິນ ເພື່ອສ້າງຕັ້ງເປັນສອງໜ່ວຍພັກຄື ໜ່ວຍພັກຂະແໜງງົບປະມານແຫ່ງລັດ ແລະ ໜ່ວຍພັກຂະແໜງຄຸ້ມຄອງຊັບສິນແຫ່ງລັດ. ຮັບຟັງມະຕິຕົກລົງຄະນະປະຈຳພັກແຂວງ ວ່າດ້ວຍການຕົກລົງເຫັນດີແຕ່ງຕັ້ງບັນດາຄະນະໜ່ວຍພັກທີ່ຂຶ້ນກັບຄະນະຮາກຖານພະແນກການເງິນແຂວງດັ່ງນີ້: ໜ່ວຍພັກຂະແໜງຈັດຕັ້ງບໍລິຫານ ແລະ ກວດກາ ສະຫາຍ ດວງຕາ ເພຍແກ້ວ ເປັນເລຂາໜ່ວຍພັກ, ສະຫາຍ ຄຳຫຼ້າ ລໍວັນສິງ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ຄຳສອນ ພົມມະຈັນ ເປັນຜູ້ກວດກາໜ່ວຍພັກ. ໜ່ວຍພັກຂະແໜງຄຸ້ມຄອງການບັນຊີ ສະຫາຍ ແສງຈັນ ຄຳປະເສີດ ເປັນເລຂາໜ່ວຍພັກ, ສະຫາຍ ແກ້ວທະວີໄຊ ໄຊຍະເພັດ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ຄຳປະເສີດ ພັນນະວົງ ເປັນຜູ້ກວດກາໜ່ວຍພັກ. ໜ່ວຍພັກຂະແໜງງົບປະມານແຫ່ງລັດ ສະຫາຍ ສີສະຫງ່າ ແກ້ວປະເສີດ ເປັນເລຂາໜ່ວຍພັກ, ສະຫາຍ ຄຳພູວຽງ ຄຳມະນີ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ຂັນໄຊ ສິດທິດຳພາ ເປັນຜູ້ກວດກາໜ່ວຍພັກ. ໜ່ວຍພັກຂະແໜງຄຸ້ມຄອງຊັບສິນແຫ່ງລັດ ສະຫາຍ ຄຳຫວ້າ ສິມມະສອນ ເປັນເລຂາໜ່ວຍພັກ, ສະຫາຍ ສຸວັນນະວົງ ເຂັມມະວົງ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ອຳໄພວັນ ພົມມະລີ ເປັນຜູ້ກວດກາໜ່ວຍພັກ. ຈາກນັ້ນ, ຄະນະພັກແຕ່ລະໜ່ວຍຍັງໄດ້ຜັດປ່ຽນກັນຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນງານດ້ານດີ, ບາງຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ແລະ ຍັງໄດ້ເປັນເອກະພາບການຮັບຮອງເອົາແຜນການນຳພາໃນຕໍ່ໜ້າ. ໂອກາດນີ້ຍັງໄດ້ຮັບຟັງການໂອ້ລົມຈາກສະຫາຍ ບຸນລ້ຽງ ດວງສະເພົາທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ໂດຍສະຫາຍໄດ້ເນັ້ນໃຫ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດເປັນຫຼັກ, ພ້ອມທັງສຸມໃສ່ເຮັດສຳເລັດວຽກງານວິຊາສະເພາະ, ສຸມໃສ່ປະສານງານກັບພາກສ່ວນທີ່ກ່ຽວຂ້ອງ, ປັບປຸງກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ, ເພີ່ມທະວີຄວາມເປັນແບບຢ່າງ, ນຳພາຊີ້ນຳ, ເຕົ້າໂຮມຄວາມສາມັກຄີ, ມີການແບ່ງຄວາມຮັບຜິດຊອບຢ່າງຈະແຈ້ງ ຕາມຫຼັກການລວມສູນປະຊາທິປະໄຕ, ມີການສະຫຼຸບຖອດຖອນບົດຮຽນຢ່າງຕໍ່ເນື່ອງ ເພື່ອສົ່ງເສີມດ້ານດີ, ປັບປຸງບາງຂໍ້ຄົງຄ້າງ ໃຫ້ໄດ້ຮັບການພັດທະນາດີຂຶ້ນ ແລະ ວຽກງານອື່ນໆ.